ພໍແຫຼະ. ອໍ ອັນເທນີ້ຄັກອີ່ຫຼີນີ້ເນາະ ຂອບນີ້ເປັນຫຼ່ຽມເນາະ. ເທບໍ່? ເທຄານຄືກັນຢູ່ເນາະ. ເອົາຊ່າງເດີ ເອົາອັນນັ້ນກໍໄດ້ ນ້ຳກ້ອນຖົງໜຶ່ງເດີ. ດຽວມາແຊ່ກັບອັນນ່າ ເປັບຊີບໍ່? ເຈົ້າ ເຖິງຫົວຄານນີ້. ແມ່ນ ແລ້ວມັນກໍຊິຫຍັບຂຶ້ນໄປອີກເນາະ. ແມ່ນ ໆ ພໍດີແລ້ວນີ້ ຫ້ອງນ້ຳຍັງຊິສູງກວ່າເກລຍແທ້. ສ່ຳນີ້. ມາຕິດຕາມນຳກັນ ມື້ທີສາມ ແຕ່ວ່າຊ່າງຢຸດພີ່ນ້ອງເນາະ ມື້ນີ້ບໍ່ໄດ້ມາດຳເນີນການຕໍ່ເນາະ ໜ້າຈະມີວຽກມີງານຫັ້ນແຫຼະພີ່ນ້ອງ ທາງຊ່າງກະ ເຮົາຕິດຕາມນຳກັນ ມື້ວານນີ້ກະກຳລັງເດີນສີຍົວ ຫຼືວ່າຕໍ່ຫຼັງຄາເທິງພຸ້ນເນາະພີ່ນ້ອງເນາະ. ກຳລັງເປັນຮູບເປັນຮ່າງ ກຳລັງຈໍ່ ມື້ນີ້ຢຸດກ່ອນມື້ນີ້ເນາະ. ໂອ້ຍ ພີ່ນ້ອງ ບໍ່ເຫັນນີ້ເລີຍມື້ນີ້ກະເນາະ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ຊ່າງເພິ່ນກະມີວຽກງານທາງຄອບຄົວ ວຽກທາງນີ້ກໍຢາກເຮັດນຳແດ່ ທາງຄອບຄົວກໍຢາກເຮັດເນາະພີ່ນ້ອງເນາະ ວ່າມີແຕ່ແນວສຳຄັນ ກໍເລີຍໂຈະມື້ນີ້ພີ່ນ້ອງເນາະ. ບັນຍາກາດກະງຽບໆເຫງົາໆແດ່ມື້ນີ້ເນາະ ບໍ່ໄດ້ຍິນສຽງກົບສຽງຊອຍໄມ້ ແຫຼະພີ່ນ້ອງເນາະ. ກະເປີດພາບມານີ້ທາງເຈົ້າພາບເນາະ ເຮືອນຊານນີ້ບໍ່ຢູ່ພີ່ນ້ອງເນາະ ທາງແມ່ນ້ອງໃຈດີກະຄືວ່າໄປນຳເຂົ້ານຳປ້າຂອງທາງ ຫຼືວ່າເອື້ອຍຂອງທາງນ້ອງລອກແຄ ພໍໄດ້ເຂົ້ານ້ຳກິນລາວກະພີ່ນ້ອງເນາະ. ກະວ່າກັນໄປເນາະ ທາງນ້ອງໃຈດີກະຢູ່ທາງໃດແລ້ວພີ່ນ້ອງເອີຍເນາະ. ກະນີ້ແຫຼະພີ່ນ້ອງເນາະ ຕັດພາບມາທາງໜ້າບ້ານນີ້ກະ ພີ່ນ້ອງເນາະ ຖ້າເປັນໄປໄດ້ນີ້ວ່າຢາກໃຫ້ຈັດແຈງມື້ນີ້ເລີຍແຫຼະພີ່ນ້ອງເນາະ. ເຮົາກະເຫັນໃນຄອມເມັນທາງພີ່ນ້ອງ FC ເນາະ ໃຫ້ຕັດອອກ ຕັດຫຍ້ານີ້ພີ່ນ້ອງເອີຍ ຕັດອອກແລ້ວກະກວາດ ແລ້ວກະຈັ່ງຈູດເນາະ. ເອົາງ່າຍໆຊະ ໃຫ້ຄວາມສຳຄັນຄືໜ້າບ້ານເນາະ ໃຫ້ຕັດທຳຄວາມສະອາດໜ້າບ້ານເຮືອນຊ່ອງ ເພາະວ່າມັນຂະຫຍະຫຼາຍ ແລ້ວກະເປັນຫຍ້ານີ້ກະຮົກນີ້ພີ່ນ້ອງເນາະ. ແຕ່ວ່າຈັກຊິບອກໃຜບາດນີ້ພີ່ນ້ອງເນາະ. ທາງເຂົາເຈົ້າກໍບໍ່ຢູ່ຊ້ຳ ບັດທາງຄອບຄົວບັດມີແຕ່ຜູ້ຍິງພີ່ນ້ອງ ຈັກຊິເຮັດໄດ້ຫຼືບໍ່ເນາະ. ຄືເຮົາເຫັນ ຄືເຮົາຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ທາງນັ້ນເພິ່ນກໍຮຽບຮ້ອຍແລ້ວພີ່ນ້ອງ ເຮືອນຊານລານຊ່ອງລາວ ທາງຊ່າງເພິ່ນກໍເກັບໄມ້ເກັບຕອກເມືອແລ້ວພີ່ນ້ອງເນາະ. ໂອ້ຍ ເອົາ ງາມແລ້ວພີ່ນ້ອງ ຄ່ອຍຮັກສາບົວລະບັດເອົາບາດນີ້ເນາະ ເພິ່ນສ້າງເພິ່ນສາໃຫ້ແລ້ວ. ເອົາລະພີ່ນ້ອງເນາະ ກະມາຕິດຕາມເບິ່ງນຳກັນອີກທາງພຸ້ນເນາະ ເຂດຂອງທາງນ້ອງລອກແຄພີ່ນ້ອງເນາະ. ເອົາພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ກະເຂດຂອງທາງນ້ອງອອນເນາະພີ່ນ້ອງເນາະ. ເຮົາກໍໄດ້ແຈ້ງໄປແລ້ວເນາະພີ່ນ້ອງເນາະ ສຳລັບທາງງົບເນາະ ສ້າງຫ້ອງນ້ຳຂອງທາງນ້ອງອອນພີ່ນ້ອງເນາະ. ແຕ່ວ່າເຮົາວ່າຊິຕັດກົກໄມ້ອອກໃຫ້ທາງນ້ອງເພິ່ນ ແຕ່ວ່າທາງນ້ອງສອນວ່າຊ່າງຕັດໄມ້ນີ້ຈັກພັງວ່າຊັ້ນພີ່ນ້ອງ ຈັກພັງຈັກເພ ບໍ່ສາມາດມາຕັດໃຫ້ໄດ້ ແລະກະຈັກຂອງທາງນ້ອງສອນກະໃບໂສ້ເນາະ ຫຼືວ່າໂສ້ນະພີ່ນ້ອງ ມັນກະເກົ່າແດ່ ຕັດບໍ່ໄດ້ວ່າຊັ້ນ ທາງນ້ອງເພິ່ນກະ. ເອົ້າ ບາດນີ້ພີ່ນ້ອງກະມີແຕ່ແນວເຮັດບໍ່ໄດ້ຊ້ຳບາດນີ້ເນາະ ກໍເລີຍອາດຈະໂຈະໄວ້ກ່ອນຫັ້ນແຫຼະພີ່ນ້ອງເອີຍເນາະ. ດຽວຕິດຕາມເບິ່ງນຳກັນ ມີຫຍັງເຄື່ອນໄຫວຈັ່ງໃດ ກໍດຽວທາງພໍ່ນ້ອງເປວແຈ້ງທາງພີ່ນ້ອງ FC ເຮົານຳກັນເນາະ ສຳລັບເຂດຂອງທາງນ້ອງອອນເນາະພີ່ນ້ອງເນາະ. ເອົາ ແລະພີ່ນ້ອງເອີຍ ກໍມາເບິ່ງທາງນີ້ກ່ອນບາດນີ້ພີ່ນ້ອງເນາະ ສຳລັບທາງນ້ອງລອກແຄເນາະ. ຊ່າງເພິ່ນມາຢູ່ມື້ນີ້ທາງນີ້ພີ່ນ້ອງເນາະ. ເອົາ ດິນບລັອກນີ້ກະທາງບ່າວບຸນຄົງວ່າສັ່ງມາ 250 ກ້ອນ. ຄັນບໍ່ພໍຈັ່ງໃດກໍແຈ້ງພີ່ນ້ອງເນາະ ດຽວຊິແກ່ມາໃຫ້. ນີ້ໄດ້ມື້ນີ້ເນາະ. ໂອ້ ໃສ່ພີ່ຕູ້ ໄດ້ຫຍັງກິນນັ້ນນະ? ອ້າວ ກິນຜັກອີກແຫຼະ. ໂອ້ ແຊບເດ້ຜັກກະເນາະ. ເຂົ້າເຊົ້າບໍ່? ເປັນຈັ່ງໃດ ເຈັບໄຂ້ໄດ້ປ່ວຍ? ເຈັບຕອນນີ້ ໄຄຂຶ້ນແລ້ວບໍ່? ດີຂຶ້ນແລ້ວ? ອໍ ດີແລ້ວເນາະ. ເອົາ ແລ້ວໃຊ້ອັນທາງນ້ອງດອກແຄໄດ້ໃຊ່ໄໝ? ໄປດຳໃຫ້ເອື້ອຍມັນບ້ານຊີຊີ. ອໍ ໄປດຳເຂົ້າບໍ່? ເອົາ ຄືວ່າທາງແມ່ນ້ອງແຕງຈິງ ຄືວ່າຢູ່ບໍ່ຊັ້ນ? ແມ່ນ້ອງແຕງຈິງວ່າຢູ່ເຮືອນຢູ່ນ້ອງດອກແຄວ່າຊັ້ນ. ແມ່ແຕງຈິງຢູ່ເຮືອນ. ບໍ່ ເວົ້າອັນລາວ ແມ່ແຕງຈິງລາວເວົ້າວ່ານ້ອງດອກແຄນະຢູ່ເຮືອນນີ້ ລາວວ່ານະ ບໍ່ໄດ້ຢູ່ບໍ່? ລາວຕົວະເຮົາຊັ້ນເນາະ. ເອີຍ ເນາະ ພີ່ນ້ອງເອີຍ ເຮັດນີ້ໄດ້ຊັ້ນ. ເອົາ ດຽວເບິ່ງນຳກັນຫັ້ນແຫຼະຊັ້ນເນາະ ມັນຕ່າງຄົນກໍຕ່າງມີວຽກມີງານ. ເອົາ ເນາະ ເອົາ ເບິ່ງກ່ອນຊັ້ນເນາະ ມາເບິ່ງທາງນີ້ກ່ອນ. ອໍ ເອົາ ສະບາຍດີພໍ່ເດີ. ສະບາຍດີລູກ. ຮຽບຮ້ອຍແລ້ວ ກໍ່ແລ້ວ. ສະບາຍດີລູກ. ອໍ ອັນເທນີ້ຄັກອີ່ຫຼີນີ້ເນາະ ຂອບນີ້ເປັນຫຼ່ຽມເນາະ. ຈັກມັນໆ ລູກຊັ້ນ ໂອ້ຍ ມັນຢາກລຸ. ຄັນບໍ່ໄດ້ເຮັດຄານບໍ່ຄັກປານໃດ. ຕ້ອງຄານແຫຼະ ຄານໄມ້ ຄານເຫຼັກເນາະ. ແມ່ນໆ ຈັບຄານເຫຼັກນັ້ນແຫຼະ ຖືກຕ້ອງແລ້ວນີ້. ກໍ່ແບບນີ້ງາມ ແບບນີ້ ເອົາດິນເຂົ້າເທພື້ນບາດນີ້. ໂອ້ ໂອ້ຍ ແລ້ວແຫຼະມື້ນີ້ເນາະ. ຊ່ອງລົມຊ່ອງຫຍັງເຮົາບໍ່ໄດ້ໃສ່ບໍ່? ໃສ່ຂ້າງຫຼັງ ໃສ່ແຕ່ຂ້າງບໍ່? ໃສ່ແຕ່ຂ້າງຫຼັງກັບຂ້າງນີ້. ໃສ່ຂ້າງລະສາມກ້ອນບໍ່? ແມ່ນໆໆ. ພໍດີແລ້ວເນາະ. ແມ່ນ ຂ້າງລະສາມກ້ອນ. ຂ້າງຫຼັງກໍບໍ່ຄົງວ່າຈະໄປໃສ່ຫຍັງ. ບໍ່ ຂ້າງຫຼັງບໍ່ຈຳເປັນດອກ ບໍ່ຕ້ອງໃສ່ກໍໄດ້. ແມ່ນ. ປິດໄປເລີຍໂລດ. ໃສ່ຂ້າງຊ້າຍຂວາກໍພໍແຫຼະ. ແມ່ນໆ. ຄັກແລ້ວຮະ ໂລ່ງຫຼາຍກໍມັນບໍ່ນຳປານໃດດອກ ຫ້ອງນ້ຳກໍ. ໂອ້ເນາະ ຖືວ່າໄວເນາະ ກໍ່ເລີຍ ແລ້ວເລີຍ. ດຽວ ຈັກຊ້າດອກ ສອງຄົນກໍ່ຄືຊິໄວ. ອ່ອນກໍ່ຄົນດຽວບໍ່? ແມ່ນ. ອໍ ທາງນີ້ຕັດທາງນີ້ເນາະ. ຫຼານບໍ່ເປັນກໍ່. ໂອ້ ວ່າງານກໍ່ນີ້ແຫຼະ ເຮົາວ່າລະສຸດລະ. ເທບໍ່? ເທຄານຄືກັນຢູ່ເນາະ. ອໍ ທາງພຸ້ນກໍຄານ ທາງນີ້ກໍຄານ ຢ້ານ ຈັບຄານລຸ່ມເທິງເນາະ. ແມ່ນ. ຢຸດເທິງຢຸດລຸ່ມເພິ່ນຮ້ອງ. ຢ້ານມັນອັນນັ້ນລຸລົງໄປ. ໂອ້ເນາະ ນີ້ພັງທໍ່ຍາວເຕີບເດ້ນີ້ເນາະ. ສາມທໍ່ເນາະ. ພໍດີງາມເດ້ ສາມທໍ່ພີ່ນ້ອງ ຄົວລາວກໍສອງຄົນ. ລົງຮຽບຮ້ອຍເລີຍ ທໍ່ລົງມາ ເພິ່ນດຶງລົງມານີ້. ອັນທາງບັນໄດພຸ້ນນັ້ນ ບໍ່ໄດ້ເຮັດເນາະ ທາງເຈົ້າເນາະ ເຈົ້າບໍ່ໄດ້ຮັບເຮັດບໍ່? ຮັບ ຮັບຄືກັນເນາະ. ອໍ ແຕ່ວ່າເຮັດຕົວນີ້ແລ້ວກ່ອນ. ແມ່ນ ເຮັດແລ້ວຕົວນີ້ກ່ອນ. ເວລາ ໂອ້ຍ ມື້ນີ້ນີ້ຢ້ານກໍ່ແລ້ວແຫຼະມື້ນີ້ເນາະ ຢ້ານໄດ້ຕັ້ງວົງກົບພຸ້ນແຫຼະມື້ນີ້. ແມ່ນ. ເພາະວ່ານີ້ກໍເຫຼືອອີກແຄ່ກ້ອນດຽວ ແລ້ວກໍ ອັນນີ້ກໍກໍ່ໄລ່ມາເນາະ. ອັນນີ້ໄຟດຶງມາແຕ່ເຮືອນນ້ອງແຕງຜູ້ໃດເນາະ? ແມ່ນ. ນ້ອງແຕງ ເຮືອນນ້ອງແຕງຈິງ ພີ່ນ້ອງ. ຮ້ານຄ້ານີ້ກໍໄກຊ້ຳພີ່ນ້ອງເນາະ. ໂອ້ຍ ຊື້ນ້ຳ ຊ່າງເຮົາອັນນັ້ນຢູ່ບໍ່? ເຈົ້າເອົາລົດຈັກມາຢູ່ບໍ່? ແມ່ນ. ໂອ້ ເຮັດໃດຊະນັ້ນ ບໍ່ໄດ້ຊື້ຊ້ຳນ້ຳ ມາວ່າເຮົາວ່າຊິເອົາເງິນໃຫ້ໄປຊື້ນ້ຳໄດ້ຢູ່ບໍ່? ໄປຊື້ນ້ຳມາໄວ້ກິນຊຸມເຈົ້ານີ້ແຫຼະ ນ້ຳກ້ອນອັນຊື້ມາຢູ່ບໍ່? ໄປແລ້ວ. ຫັ້ນພໍດີແລ້ວຊະເນາະ ທາງນ້ອງດອກແຄບໍ່ຢູ່ພີ່ນ້ອງເອີຍ. ເອົາຊ່າງເດີ ເອົາອັນນັ້ນກໍໄດ້ ນ້ຳກ້ອນຖົງໜຶ່ງເດີ ດຽວມາແຊ່ກັບອັນນ່າ ເປັບຊີບໍ່? ເຈົ້າ ເອົານ້ຳຫຍັງກໍໄດ້ເດີ. ເປັນພວກນ້ຳພວກຫຍັງຫັ້ນແຫຼະ ກະຕິກບໍ່ມີເນາະ ກະຕິກໃສ່ນ້ຳເນາະ ເອົານ້ຳກ້ອນໄດ໋ ມີຫຼືບໍ່? ເອົາກະຕິກມາໄດ້ແມ່ເດີ. ໂອ້ ໃຊ້ຫາເອົາມາໃຫ້ຊ່າງເພິ່ນ ເຮົາເອົາໃຫ້ເງິນເພິ່ນໄປຊື້ນ້ຳກ້ອນ. ນີ້ ນີ້ມາໃສ່ນີ້. ອ້າໂຕ ຄືຂາວແທ້. ເອົາ ຊັ້ນ ເທເທິງຫົວເສົາ ເຮົາຕັດຫົວເສົາຜິດ ເຮົາຕັດຍາວໄປ ຈະຫຼຸດອື່ນ. ບໍ່ ພໍດີແລ້ວ. ກໍຈະ 10 ເຊັນ ເຮົາຈະເທຄານລຸ່ມຕົວນັ້ນນະ. ເທິງຫົວຄານນີ້. ແມ່ນແລ້ວ ມັນກໍຊິຫຍັບຂຶ້ນໄປອີກເນາະ. ແມ່ນໆ. ພໍດີແລ້ວນີ້ ຫ້ອງນ້ຳຍັງຊິສູງກວ່າເກລ້ຍແທ້. ສ່ຳນີ້. ເທພື້ນຫັ້ນ. ສ່ຳນີ້ກໍບໍ່ໄດ້ສູງປານໃດ ເຫັນບໍ່? ສ່ຳນີ້ ພໍດີງາມ. ມີພຽງຫົວ. ພວກເຮົາເທຄານນີ້ກໍບິດຕົວນີ້ພໍດີແລ້ວນີ້. ແມ່ນໆ. ປະມານ ໂອ້ ເທົ່າໃດນີ້ ຄວາມສູງເກືອບແມັດ 60 ປາຍເນາະ ເກືອບ 70 ພຸ້ນ ຄວາມສູງ. ຮະ? ແມັດ 90 ເຖິງ. ບໍ່ ຈາກ ຄັນວ່າເຮົາເທພື້ນຈາກຖານຂຶ້ນມານີ້ໄດ້ປະ? ຈາກຄານນີ້ປະມານ ແມັດ 9 ນີ້. ແມັດ 90 ພຸ້ນ. ແມ່ນ. ຄວາມສູງຫັ້ນໃດ. ອໍ ໂຕ ສູງກວ່າເຮືອນ ເພື່ອ ພື້ນຖານນ້ອງເຈດີອີກ. ວົງກົບອີກເພື່ອແລ້ວກໍແມັດ 8 ວົງກົບແມັດ 9 ຄານນີ້. ປູນນີ້ຊິໃຊ້ຢູ່ປະມານ 15 ສອບເລີ່ມຕົ້ນເນາະ. ແມ່ນໆ. 15 ສອບ ເຕັມ ທີ່ ຕາມທີ່ເຮົາເຄີຍເຮັດມາ 15 ສອບ. 15 ສອບ 15 ເນາະ ມັນຍັງມີແບບເນາະ ກໍມັນຕົງ ໂລນຳ. ເພື່ອຕິດກະເບື້ອງນຳແດ່ຫັ້ນແຫຼະເນາະ. ແມ່ນເລີຍ. ເນາະ ໄປນີ້ແຫຼະພີ່ນ້ອງ. ເອົາ ເບິ່ງນຳກັນເນາະ ມື້ນີ້ເຈົ້າຂອງເຮືອນຊານບໍ່ຢູ່ພີ່ນ້ອງ ໄປວຽກງານຊ່ອຍທາງເອື້ອຍເນາະ. ນີ້ແຫຼະກະຕິກເນາະ ລ້າງເອົາໄວ້ໃສ່ນ້ຳກ້ອນ. ຊາຍນີ້ກໍສາບນີ້ໄດ້ຢູ່ເນາະ. ສາບບໍ່ໄດ້ແຫຼະ ສາບ. ຄືເຮົາເບິ່ງຄືມີແຕ່ຫີນແຮ່ແທ້ບໍ່? ຫີນໃຫຍ່ ເນາະ. ຫີນຊາຍໃໝ່. ມັນເປັນ ເຂົາຮ້ອງວ່າ ມັນເປັນຊາຍເທພື້ນ. ແມ່ນໆ. ບໍ່ແມ່ນຊາຍ ຊາຍເທພື້ນ ຊາຍຄາດຂອງ ຄັນຊາຍເປື້ອນໂຕນີ້ ເຂົາຮ້ອງຊາຍເປື້ອນ. ແມ່ນໆ ຊາຍເປື້ອນ. ເຮົາຕ້ອງສັ່ງມາຊາຍຕົວໜຶ່ງພຸ້ນ ຈັ່ງຈົບທີດຽວເລີຍ. ຊາຍໂບກຕ່າງຫາກ ໄດ້ຊາຍກໍ່ຕ່າງຫາກ ຊາຍນີ້ຊາຍເທພື້ນ. ຄັນວ່າບັດເຈົ້າຊິສາບນີ້ ເຈົ້າເຄິ່ງບໍ່ແມ່ນງ່າຍເດ້ບາດນີ້ເນາະ. ເອົາແຮ່ ເອົາອັນນັ້ນມາເຄິ່ງບໍ່ແມ່ນງ່າຍແລ້ວ. ຊາຍກໍ່ນີ້ກໍຍັງເຄິ່ງເດ້ ຊາຍນີ້ກໍຍັງເຄິ່ງ ຊາຍກໍ່ ກໍ່ບໍ່ໄດ້. ເພາະວ່າເຮົາປະສົບການຜ່ານມາແລ້ວເທື່ອໜຶ່ງ ເວົ້າເລື່ອງຊາຍນີ້ ກໍເຮົາຊິເລົ່ານີ້ ເຮືອນຢູ່ບ້ານສະແລວນີ້ແຫຼະ. ເຂດຂອງທາງນ້ອງເຈືອງ ເຮົາສັ່ງຊາຍມາຮອບແລກນະ ມາບໍ່ທັນ ເຂົາເຈົ້າເອົາລົງລົດ ຊາຍເປື້ອນນີ້ແຫຼະ. ຊາຍເປື້ອນ. ບາດເຮົາສາບລົດ ສາບ ໂອ້ຍ ບໍ່ໄດ້ ບາດນີ້ມາເຄິ່ງໄປເບິດ ໂອ້ຍ ຊາຍໄດ້ໜ້ອຍດຽວໜຶ່ງ. ແມ່ນ. ເອົາໄປເອົາມາ ໂອ້ຍ ໄດ້ສັ່ງໃໝ່ອີກ ເປັນສອງຮອບເລີຍ. ສັ່ງຊາຍໄປສອງຮອບ. ມາແລ້ວເນາະ. ມັນຍັງເຫຼືອ 18,000. ໂອ້ ໂດຍ ເອົາ ນັ້ນແຫຼະ ດຽວຊ່ວງແລງໆມາຢ້ຽມຢາມໃໝ່ອີກ. ແລະ ອັນກະຕິກຢູ່ແນວລ້າງເດີ ຊ່າງເດີ. ຂອບໃຈຫຼາຍໆ. ໂດຍ ພໍ່ ບໍ່ເປັນຫຍັງ. ແລະ ພໍໄດ້ມີເຫື່ອມີແຮງ ວຽກເຮັດງານແດ່. ມາຊ່ວງແລງໆນີ້ ຕັ້ງຮຽບຮ້ອຍແລ້ວ ບັງກົບບາດນີ້. ຢ້ານເທຄານພຸ້ນແຫຼະບາດນີ້ເນາະ. ບາງທີແລ້ວ ບາງທີບໍ່ແລ້ວ ບໍ່ຮູ້ຄືກັນ. ບາງທີແດດແຮງເຮົາກໍພັກ ພັກແດ່. ຈັງຫວະມັນບໍ່ໄຫວເດ້ເນາະ. ແມ່ນ ຢ້ານແດດແຮງເຮົາກໍບໍ່ ອາກາດມັນແດດຮ້ອນເອົ້ານະ ກໍບໍ່ໄຫວໄດ້ເຮັດວຽກເຮັດງານ. ນັ້ນແຫຼະເນາະ. ໂອ້ ຈາກບ້ານມານີ້ກໍຫຼາຍກິໂລເຕີບເດ້ເຈົ້າວ່າເນາະ. ເກືອບ 10 ເທົ່າໃດຫຼັກ. 10 ປາຍຫຼັກພຸ້ນເດ້ນີ້. ປາຍຫຼັກ. ມາດິນບລັອກ. ເອົາເນາະ ເອົາ ສາທຸພໍ່ເດີ ດຽວຊ່ວງແລງພຸ້ນແຫຼະ ມາຢ້ຽມຢາມໃໝ່. ເອົາແຫຼະ ວ່າກັນພີ່ນ້ອງເອີຍເນາະ. ມື້ນີ້ເຈົ້າຂອງເຮືອນຊານບໍ່ຢູ່ ກະມາອັບເດດຢ້ຽມຢາມຖາມຂ່າວໃຫ້ພີ່ນ້ອງ FC ປ້າລຸງເຮົາເບິ່ງນຳກັນອີກ. ກັບກ່ອນເດີແມ່ເດີ. ໂດຍ. ກັບກ່ອນເດີ. ເອົາ ນັ້ນແຫຼະເນາະ ຕອນແລງພຸ້ນແຫຼະ ເຈົ້າຂອງເພິ່ນມາເນາະ. ໂດຍ. ໄປນຳເຂົ້າຊ່ອຍປ້າເອື້ອຍຊັ້ນບໍ່? ບໍ່ ສົ່ງແຮງ. ສົ່ງແຮງ ຢູ່ບ້ານສະກີພີນ. ໂອ້ ເອົາ ຊ່ອຍກັນເນາະ. ແຕ່ເຊົ້ານີ້ກໍມາທີ່ສົ່ງແມ່ໄປສັກ. ເອົາ ມື້ເຊົ້ານີ້ເຈົ້າກໍໄປສັກຢາຄືກັນ. ໂດຍ. ແລ້ວກໍກັບມາ ແລ້ວກໍຈັ່ງໄປເຮັດວຽກ. ໂອ້ ເອີຍເນາະ. ກັບບ້ານໄປບ້ານລົດ. ເອົາລະ ດຽວເຮົາມາຢ້ຽມຢາມໃໝ່. ໄປເນາະ ລະພີ່ນ້ອງເອີຍ ທາງເຈົ້າຂອງເຮືອນຊານບໍ່ຢູ່ກະມາອັບເດດຄືເກົ່າພີ່ນ້ອງເອີຍ ຕິດຕາມໃຫ້ທາງ FC ເຮົາເບິ່ງນຳກັນເນາະພີ່ນ້ອງເນາະ. ທາງນີ້ນີ້ງຽບເຫງົາເບິດມື້ມື້ນີ້ພີ່ນ້ອງເອີຍ ເພາະວ່າເຂົາເຈົ້າບໍ່ໄດ້ມາແລ້ວທາງນີ້ພີ່ນ້ອງເນາະ. ລະພີ່ນ້ອງເນາະ ກະຊ່ວງທ້າຍຄລິບພີ່ນ້ອງເນາະ ກະມີ FC ເນາະ ເພິ່ນຄອມເມັນມາພີ່ນ້ອງ ບໍ່ຊຽງເຂົ້າມາມື້ວານນີ້ເນາະ ກະວ່າບໍ່ຊຽງນີ້ເຂົ້າມາເປັນຄົນແລກຢູ່ ແຕ່ວ່າການຊ່ວຍເຫຼືອນີ້ບໍ່ມີວ່າຊັ້ນເນາະ. ກະໃຫ້ທາງບໍ່ຊຽງນີ້ລອງ ພິຈາລະນາເບິ່ງຕົວເອງກ່ອນເດີວ່າຊັ້ນເນາະ. ກະໄດ້ຄຳຖາມແບບນີ້ນີ້ກະ ໂອ້ ພີ່ນ້ອງເອີຍເນາະ ກະຢາກຕອບຢູ່ພີ່ນ້ອງເນາະ ຢາກຕອບທາງ FC ທີ່ຖາມມາ. ມັນ ຄັນຊິເວົ້າກະງ່າຍໆເນາະພີ່ນ້ອງເນາະ ການຊ່ວຍເຫຼືອນີ້ຂຶ້ນຢູ່ກັບຈຸດປະສົງຂອງທາງຜູ້ໃຫຍ່ໄດ໋ພີ່ນ້ອງເນາະ. ຜູ້ໃຫຍ່ນີ້ເພິ່ນຢາກໃຫ້ສະພານບຸນຊ່ອງໃດກໍໄດ້ເນາະພີ່ນ້ອງເນາະ ຫຼືວ່າຢາກໃຫ້ສະໜັບສະໜູນເນາະ ສະໜັບສະໜູນຊ່ອງໃດຊ່ອງໜຶ່ງ. ອັນນີ້ມັນຂຶ້ນຢູ່ກັບຈຸດປະສົງຂອງທາງຜູ້ໃຫຍ່ເນາະພີ່ນ້ອງເນາະ. ບໍ່ຊຽງມາເປັນຄົນແລກກໍຕາມພີ່ນ້ອງ ຊິຢູ່ເທົ່າໃດກໍຕາມເນາະ ແຕ່ວ່າມັນກໍຂຶ້ນຢູ່ກັບຜູ້ໃຫຍ່ທີ່ເພິ່ນຊົດຊ່ອຍເນາະ ວຽກງານໂຕນີ້ນີ້ ແລ້ວມັນກໍຂຶ້ນຢູ່ກັບບຸນວາສະໜາຂອງທາງຜູ້ຊ່ອຍ ຜູ້ເບິ່ງຜູ້ແຍງນຳກັນອີກໄດ໋ພີ່ນ້ອງເອີຍເນາະ. ຖ້າວ່າເຮົາເຊື່ອໃນບຸນໃນທຳ ຖ້າວ່າເຮົາເຂົ້າວັດເຂົ້າວາແລ້ວ ເຮົາຊິຮູ້ແລ້ວພີ່ນ້ອງເອີຍ ທາງນີ້ນີ້ເນາະ. ເພາະສະນັ້ນກະເຮົາມີແຕ່ວ່າທຳໜ້າທີ່ເນາະ ເຜີຍແຜ່ ຜັກດັນເນາະ ກ່ຽວກັບການ ຖ້າວ່າເຮົາຊິຊ່ອຍນ້ອງເພິ່ນໄດ້ຈັ່ງໃດ ກະໜຶ່ງມາກະໂປຣໂມດເລື່ອງປະຕູໜ້າຕ່າງ ກະຄືຢ່າງທີ່ເຫັນນີ້ແຫຼະພີ່ນ້ອງ. ກ່ອນໜ້າເຮົາກໍເວົ້າກ່ອນ ຍັງບໍ່ທັນໄດ້ແລ້ວເນາະ ຊຸມື້ນີ້ກະສຳເລັດໄປອີກຂັ້ນໜຶ່ງ ກະເຮົາຍິນດີນຳນ້ອງເພິ່ນ ເພາະວ່າເຮົາກໍເຄີຍເວົ້າ ເຄີຍອະທິບາຍໃຫ້ທາງປ້າລຸງ FC ເຮົາເບິ່ງນຳກັນເນາະພີ່ນ້ອງເນາະ. ກະຫັ້ນແຫຼະພີ່ນ້ອງເນາະ ເພາະວ່າທາງນ້ອງເພິ່ນກະເປັນຄົນຂະຫຍັນຊ່ວຍເຫຼືອທາງຄອບຄົວດີ ທີ່ຜ່ານມາເນາະ ຄືພີ່ນ້ອງ FC ເຮົາຕິດຕາມແຕ່ໃດມາແລ້ວ ພີ່ນ້ອງກະບໍ່ແປກເນາະ ທີ່ຜູ້ໃຫຍ່ເພິ່ນຊິຊົດຊ່ອຍ ແຫຼະພີ່ນ້ອງເນາະ. ເລື່ອງການຊ່ວຍເຫຼືອກະຂຶ້ນຢູ່ກັບທາງຜູ້ໃຫຍ່ເນາະພີ່ນ້ອງເນາະ ເພາະວ່າບໍ່ສາມາດເລົ່າກ່າວໄດ້ ອັນນີ້ກະທາງພໍ່ນ້ອງເປວກັບພີ່ນ້ອງເອີຍເນາະ ມັນ ເຮົາກະຢາກເປັນສະພານບຸນໃຫ້ເບິດທຸກຄົນຫັ້ນແຫຼະພີ່ນ້ອງເນາະ. ມັນກະຫັ້ນແຫຼະພີ່ນ້ອງ ມັນກະຂຶ້ນຢູ່ກັບບຸນວາສະໜາ ຫຼືວ່າໃນການຊ່ວຍເຫຼືອເນາະ. ອັນນີ້ກະ ຄັນຊິເວົ້າ ເຮົາພິຈາລະນາເຮົາເອງ ເຮົາກະເວົ້າບໍ່ຖືກເລີຍພີ່ນ້ອງເນາະ ທາງພໍ່ນ້ອງເປວກະ ເອົາ ຫັ້ນແຫຼະເນາະ ຕາມປະມານນີ້ພີ່ນ້ອງ ເພິ່ນຄອມເມັນມາບອກເນາະ. ແຕ່ວ່າແລກໆເລີຍກະນີ້ແຫຼະພີ່ນ້ອງ ບໍ່ຊຽງກະເປັນຄົນທີ່ພົບເຈີທາງນ້ອງເພິ່ນ ສຳພາດທາງນ້ອງເພິ່ນກະຮູ້ສຶກວ່າຢູ່ນຳກັນສອງຄົນແມ່ລູກກະ ໂອ້ ຊົງຊິງຽບເຫງົາ ກະເລີຍຫຼັງຈາກນັ້ນກະມາອັບເດດເບິ່ງໄລ່ມາເລື້ອຍໆເນາະພີ່ນ້ອງເນາະ ເຮືອນຊານລານຊ່ອງ ຖ່າຍທຳໃຫ້ທາງພີ່ນ້ອງປ້າລຸງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະ. ອັນນີ້ກໍຄືກັນພີ່ນ້ອງ ເຈົ້າຂອງລາວບໍ່ຢູ່ກໍມາກະອັນນີ້ເນາະ ທາງຊ່າງເພິ່ນຫິວນ້ຳຫິວໃນເນາະ ເຮັດຈັ່ງໃດພີ່ນ້ອງ ກໍເຮົາກໍເອົາເງິນເຮົາຊື້ນ້ຳມາໃຫ້ທາງຊ່າງເພິ່ນນີ້ ເພິ່ນກິນນີ້ ນ້ຳພໍມີເຫື່ອມີແຮງ ເພິ່ນກໍດີໃຈພີ່ນ້ອງເອີຍເນາະ. ຫັ້ນລະ ເຮົາກໍເບິ່ງແຍງນຳກັນໄປໃນຈຸດນີ້ແຫຼະພີ່ນ້ອງເນາະ ເທົ່າທີ່ເຮົາເບິ່ງກັນໄດ້. ໄປ ຫັ້ນລະພີ່ນ້ອງເນາະ ມີແຕ່ວ່າລາພີ່ລານ້ອງໄປອີກຄືເກົ່າຄືເດີມເດີເນາະ. ດຽວເພີ່ມເຕີມຈັ່ງໃດກໍຊ່ວງແລງໆພຸ້ນລະ ຈັ່ງມາເບິ່ງນຳກັນອີກເນາະພີ່ນ້ອງເນາະ. ທາງນີ້ກໍງຽບເຫງົາມື້ນີ້ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.